ຖ້າທ່ານຕັ້ງໃຈຟັງຄລິບນີ້ຢ່າງສະຫຼາດຄິດ, ຂ້າພະເຈົ້າເຊື່ອວ່າທ່ານຈະພິດຊີວິດຂຶ້ນແນ່ນອນ. ມີຊາຍໜຸ່ມສອງຄົນ, ທັງສອງເປັນເພື່ອນຮັກກັນ. ທັງສອງມີຝີມືໃນການຫາປາ, ເອີ້ນວ່າລະດັບເທບ. ຢູ່ມາມື້ໜຶ່ງ, ຊາວບ້ານຢາກເກັ່ງຄືທັງສອງ. ຊາວບ້ານຈຶ່ງໄປອ້ອນວອນຂໍໃຫ້ຊາຍຄົນທີໜຶ່ງສອນວິທີຫາປາໃຫ້. ດ້ວຍຄວາມທີ່ລາວຄິດວ່າ ຖ້າສອນຊາວບ້ານຈົນເກັ່ງຄືລາວແລ້ວ, ເຂົາເຈົ້າຈະໄປຍາດເອົາປາຂອງລາວໄປຈົນໝົດ, ລາວຈຶ່ງຕອບປະຕິເສດໄປ. ແລ້ວຫຼັງຈາກນັ້ນບໍ່ດົນ, ຊາວບ້ານກໍໄປຂໍໃຫ້ຊາຍຄົນທີສອງສອນວິທີຫາປາໃຫ້. ຊາຍຄົນທີສອງຕອບຕົກລົງ, ແຕ່ມີຂໍ້ແມ້ວ່າ ຫຼັງຈາກສອນທຸກຄົນຈົນເກັ່ງຄືລາວແລ້ວ, ທຸກໆຄັ້ງທີ່ອອກໄປຫາປາ, ລາວຈະຂໍປາໜຶ່ງໂຕ. ຊາວບ້ານຕອບຕົກລົງ. ຫຼັງຈາກນັ້ນລາວກໍເລີ່ມສອນເທື່ອລະຄົນ, ຈາກໜຶ່ງເປັນສອງ ເປັນສາມ ໄປເລື້ອຍໆ ແລະ ອີກບໍ່ດົນລາວກໍສອນຄົບ 100 ຄົນ. ແລະ ຫຼັງຈາກນັ້ນລາວກໍບໍ່ຈຳເປັນຕ້ອງໄປຫາປາອີກເລີຍ, ແຕ່ໃນທຸກໆວັນລາວຈະມີປາມາກິນ ມາຝາກພີ່ນ້ອງໂດຍບໍ່ຂາດສາຍ. ແລະ ເມື່ອເວລາຜ່ານໄປຫຼາຍປີ, ຊາຍທັງສອງເລີ່ມແກ່ຕົວລົງ. ຊາຍຄົນທີໜຶ່ງບໍ່ມີແຮງທີ່ຈະອອກໄປຫາປາອີກຕໍ່ໄປ, ບາງທີໄປກໍໄດ້ແດ່ ບໍ່ໄດ້ແດ່. ແຕ່ຊາຍຄົນທີສອງກໍຍັງມີປາມາກິນ ມາຝາກພີ່ນ້ອງຢ່າງເຊັ່ນເຄີຍ, ໂດຍທີ່ລາວບໍ່ຈຳເປັນຕ້ອງໄປຫາປາອີກຕໍ່ໄປ. ທ່ານສາມາດເອົາເລື່ອງນີ້ໄປໃຊ້ກັບຊີວິດປະຈຳວັນຂອງທ່ານໄດ້.